ຕອນບ່າຍວັນທີ 2 ເມສາ 2026 ນີ້, ກອງບັນຊາການປ້ອງກັນຄວາມສະຫງົບເມືອງສຸຂຸມາ ຮ່ວມກັບກອງບັນຊາການປ້ອງກັນຄວາມສະຫງົບເມືອງຈຳປາສັກ ໄດ້ສ້າງຂະບວນການແຂ່ງຂັນກິລາບານເຕະ ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ຄື ວັນທີ 5 ເມສາ 1961 ຫາວັນທີ 5 ເມສາ 2026 ຢູ່ທີ່ກອງບັນຊາການປ້ອງກັນຄວາມສະຫງົບເມືອງສຸຂຸມາ, ໂດຍພາຍໃຕ້ການເປັນປະທານຂອງທ່ານພັນໂທ ສີສຸກ ລັດຕະນະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງສຸຂຸມາ ແລະ ການເຂົ້າຮ່ວມແຂ່ງຂັນຂອງທ່ານພັນໂທ ພູທອນ ໄຊຍະສຸກ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຈຳປາສັກ ພ້ອມຄະນະ, ມີນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ທ່ານພັນໂທ ສີສຸກ ລັດຕະນະວົງ ຄະນະປະຈຳພັກເມືອງ, ຫົວໜ້າປ້ອງກັນຄວາມສະຫງົບເມືອງ ກໍໄດ້ກ່າວການຈັດກິດຈະກຳດັ່ງກ່າວ ເພື່ອຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ໃຫ້ມີຂະບວນການທີ່ຟົດຟື້ນ ແລະ ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ກໍເພື່ອເຮັດໃຫ້ສຸຂະພາບຮ່າງກາຍແຂງແຮງ, ມີພະລານາໄມທີ່ສົມບູນ ແລະ ຈິດໃຈເຂັ້ມແຂງ, ສ້າງເງື່ອນໄຂໃຫ້ນັກກິລາໄດ້ມີການຝຶກຊ້ອມ ແລະ ກໍເພື່ອສືບທອດຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າໃນທຸກໆດ້ານ. ພ້ອມນີ້ເພື່ອຮັດແໜ້ນຄວາມສາມັກຄີລະຫວ່າງການນຳຂອງສອງເມືອງໃຫ້ມີຄວາມໝັ້ນຄົງຕະຫຼອດໄປ. ຈາກນັ້ນ, ທ່ານພັນໂທ ພູທອນ ໄຊຍະສຸກ ຄະນະປະຈຳພັກເມືອງ ກໍໄດ້ມອບເຄື່ອງກິລາຈຳນວນ 20 ຊຸດ ພ້ອມເງິນສົດຈຳນວນ 5 ລ້ານກີບ, ໂດຍການກ່າວຮັບຂອງທ່ານພັນໂທ ສີສຸກ ລັດຕະນະວົງ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງສຸຂຸມາ.